ເນາະ ກະສະບາຍດີເນາະ ພໍ່ລຸງແມ່ປ້າ ພໍ່ອາວແມ່ອາ ແມ່ປ້າພໍ່ລຸງ ນ້ອງນຸ່ງລູກຫຼານ ຍາພານຕຳຫຼວດ ຜູ້ກວດຢາບ້າ ຜູ້ຄ້າແຕ່ຂອງເນາະ. ຂ້າພະເຈົ້າໃນນາມຜູ້ປະສົບເຫດການໃນຄັ້ງນັ້ນ ຖ້ານັບແຕ່ມື້ນັ້ນຮອດມື້ນີ້ເນາະ ກໍຄືຊິປະມານ 6 ຫາ 7 ເດືອນພໍດີ. ເລື່ອງມີຢູ່ວ່າ ມື້ນັ້ນເລີກວຽກເນາະ ປະມານ 6 ໂມງ 46 ນາທີ. ຫຼັງຈາກເລີກວຽກກໍໄດ້ຂີ່ລົດມາຕາມທາງເນາະ ໄດ້ເຫັນກະເປົາເຫຍໜຶ່ງອັນ ເຝີແນ່ຊິບໍ່ຢາກເອົາເນາະ ເຫັນກະເປົາເງິນເຫຍ. ແຕ່ເຫດການໃນຄັ້ງນັ້ນບໍ່ຄິດວ່າຊິເກີດເລື່ອງແບບນີ້ຂຶ້ນ ກໍຄືທີ່ທ່ານໄດ້ເຫັນໃນຄລິບແຊລົງໄປເມື່ອກີ້ນີ້ແຫຼະເນາະ. ແຕ່ເຮົາຄິດວ່າໃນເຫດການເລື່ອງແບບນີ້ເນາະ ຈະບໍ່ເກີດຂຶ້ນອີກ ເພາະວ່າຍ້ອນຫຍັງເນາະ ການທີ່ທ່ານແຊ ຫຼືວ່າຄອມເມັນໃນຄລິບທີ່ເມື່ອກີ້ນີ້ ຈະຊ່ວຍຊີວິດຫຼາຍໆຄົນ. ຂໍຂອບໃຈ.